ສະບາຍດີບັນດາທ່ານຜູ້ມີກຽດ, ທ່ານຍິງທ່ານຊາຍທີ່ນັບຖືຮັກແພງທັງຫຼາຍ. ຂ້າພະເຈົ້າ ພານຸສັກ ແກ້ວວົງພະຈັນ ຫົວໜ້າຫ້ອງການ ຂໍຖືເປັນກຽດຕາງໜ້າທະນາຄານແຫ່ງ ສປປ ລາວ ລາຍງານສະພາບການປະຕິບັດວຽກງານຈຸດສຸມໃນໄລຍະເດືອນມິຖຸນາ ແລະ ທິດທາງແຜນວຽກຈຸດສຸມໃນເດືອນກໍລະກົດ 2026. ລາຍລະອຽດໂດຍສັງເຂບມີຄືດັ່ງນີ້. ໜຶ່ງ, ດ້ານນະໂຍບາຍເງິນຕາ ແລະ ນະໂຍບາຍອັດຕາແລກປ່ຽນ. ທະນາຄານແຫ່ງ ສປປ ລາວ ໄດ້ສືບຕໍ່ຮັກສາອັດຕາດອກເບ້ຍພື້ນຖານຂອງຕົນໄລຍະ 7 ວັນ ຢູ່ໃນລະດັບເດີມຄື 8 ສ່ວນຮ້ອຍຕໍ່ປີ, ຮັກສາເງິນເຮຝາກບັງຄັບຢູ່ໃນລະດັບເດີມຄື 8 ສ່ວນຮ້ອຍສຳລັບສະກຸນເງິນກີບ ແລະ 11 ສ່ວນຮ້ອຍສຳລັບສະກຸນເງິນຕາຕ່າງປະເທດ. ສືບຕໍ່ຈັດຕັ້ງປະຕິບັດນະໂຍບາຍອັດຕາແລກປ່ຽນຕາມກົນໄກຕະຫຼາດທີ່ມີການຄຸ້ມຄອງຂອງລັດ, ໂດຍການກຳນົດອັດຕາແລກປ່ຽນອ້າງອີງກີບໂດລາປະຈຳວັນໃຫ້ທະນາຄານທຸລະກິດ ແລະ ຮັກສາຂອບອັດຕາອ້າງອີງເງິນກີບກັບໂດລາສະຫະລັດຢູ່ທີ່ບວກລົບ 1 ສ່ວນຮ້ອຍ. ພ້ອມກັນນັ້ນ, ທະນາຄານແຫ່ງ ສປປ ລາວ ໄດ້ສືບຕໍ່ດັດສົມເງິນຕາຕ່າງປະເທດໃຫ້ການນຳເຂົ້ານ້ຳມັນເຊື້ອໄຟ, ຊຶ່ງພາຍໃນເດືອນມິຖຸນາ 2026 ລະບົບທະນາຄານໄດ້ດັດສົມເງິນຕາຕ່າງປະເທດໃຫ້ການນຳເຂົ້ານ້ຳມັນເຊື້ອໄຟ ມີທ່າອ່ຽງທີ່ຫຼຸດລົງຈາກ 97.11 ລ້ານໂດລາທຽບເທົ່າໃນເດືອນຜ່ານມາ ມາເປັນ 88.23 ລ້ານໂດລາທຽບເທົ່າໃນເດືອນນີ້, ຊຶ່ງກວມເອົາປະມານ 56.34 ສ່ວນຮ້ອຍຂອງມູນຄ່າການນຳເຂົ້ານ້ຳມັນເຊື້ອໄຟທັງໝົດ. ສອງ, ການຄຸ້ມຄອງເງິນຕາຕ່າງປະເທດ ໄດ້ສຳເລັດການຈັດກອງປະຊຸມຄົ້ນຄວ້າຮ່າງຂໍ້ຕົກລົງວ່າດ້ວຍການຄຸ້ມຄອງບັນຊີເງິນຝາກຢູ່ ສປປ ລາວ ແລະ ຮ່າງຂໍ້ຕົກລົງວ່າດ້ວຍການຄຸ້ມຄອງການໂອນເງິນຂອງບຸກຄົນລະຫວ່າງປະເທດ. ໄດ້ອອກໜັງສືຢັ້ງຢືນແຈ້ງລົງທະບຽນເພື່ອເປີດ ຫຼື ຫັນບັນຊີເງິນຝາກກ່ຽວກັບການນຳເຂົ້າສົ່ງອອກໃຫ້ 180 ບໍລິສັດ, ຊຶ່ງມາຮອດປັດຈຸບັນລວມມີທັງໝົດ 8,239 ບໍລິສັດ, ຊຶ່ງໄດ້ເປີດ ຫຼືວ່າຫັນບັນຊີແລ້ວຈຳນວນ 5,899 ບໍລິສັດ, ມີ 14,669 ບັນຊີ, ທຽບໃສ່ເດືອນຜ່ານມາເພີ່ມຂຶ້ນ 95 ບໍລິສັດ ແລະ 273 ບັນຊີ. ໄດ້ຕິດຕາມການເກັບຊື້ເງິນຕາຕ່າງປະເທດຂອງທະນາຄານທຸລະກິດໄດ້ຈຳນວນ 102.32 ລ້ານໂດລາສະຫະລັດ ແລະ ທະນາຄານແຫ່ງ ສປປ ລາວ ໄດ້ເກັບຊື້ຈາກທະນາຄານທຸລະກິດໄດ້ຈຳນວນ 41.84 ລ້ານໂດລາສະຫະລັດ. ໄດ້ຢັ້ງຢືນທຶນທັງໝົດຈຳນວນ 40 ເທື່ອບໍລິສັດ ເປັນເງິນ 65.81 ລ້ານໂດລາສະຫະລັດທຽບເທົ່າ. ສາມ, ວຽກງານຄຸ້ມຄອງທະນາຄານທຸລະກິດ ແລະ ສະຖາບັນການເງິນທີ່ບໍ່ແມ່ນທະນາຄານ ໄດ້ເຫັນດີໃນດ້ານຫຼັກການໃຫ້ທະນາຄານທຸລະກິດໜຶ່ງແຫ່ງສ້າງຕັ້ງໜ່ວຍບໍລິການຢູ່ບໍ່ຫານ ສປ ຈີນ ແລະ ສ້າງຕັ້ງຫ້ອງການຜູ້ຕາງໜ້າຢູ່ປະເທດໄທ. ໄດ້ສ້າງແຜນດຳເນີນງານເພື່ອແກ້ໄຂບັນຫາການຈຳກັດດ້ານທຸລະກຳນຳ EU ຂອງທະນາຄານທຸລະກິດໜຶ່ງແຫ່ງ. ໄດ້ຄົ້ນຄວ້າຂະຫຍາຍທຸລະກິດຕາມການສະເໜີຂອງສະຖາບັນການເງິນທີ່ບໍ່ແມ່ນທະນາຄານ 29 ກໍລະນີ. ໄດ້ອອກອະນຸຍາດດຳເນີນທຸລະກິດໃຫ້ສະຖາບັນການເງິນຈຸລະພາກບໍ່ຮັບເງິນຝາກສາມແຫ່ງ ແລະ ໂຮງຊວດຈຳສອງແຫ່ງ. ໄດ້ຍຸບເລີກໂຮງຊວດຈຳຈຳນວນໜຶ່ງແຫ່ງ. ສີ່, ວຽກງານຄຸ້ມຄອງລະບົບການຊຳລະ ໄດ້ເປີດໃຫ້ບໍລິການຜະລິດຕະພັນຊຳລະຄື ໃຫ້ບໍລິການໂອນເງິນດ່ວນ MoneyGram ຜ່ານແອັບພລິເຄຊັນ BCEL One ສະເພາະສະກຸນເງິນໂດລາ ແລະ ການໃຫ້ບໍລິການຜະລິດຕະພັນບັດຊຳລະສາກົນເຄືອຂ່າຍ Mastercard ພາຍໃຕ້ຊື່ຜະລິດຕະພັນ Mastercard Platinum Smart Pay ເປັນບັດເຄຣດິດແບບຜ່ອນຊຳລະ ຫຼືວ່າ Installment Card ຂອງທະນາຄານການຄ້າຕ່າງປະເທດລາວມະຫາຊົນ ແລະ ການໃຫ້ບໍລິການບັດຊຳລະແບບຕື່ມເງິນ ຫຼືວ່າ Visa Prepaid ແລະ UPI Prepaid Card ຂອງທະນາຄານຮ່ວມພັດທະນາ. ຈາກການຈັດຕັ້ງປະຕິບັດບັນດານະໂຍບາຍ ແລະ ມາດຕະການດັ່ງທີ່ໄດ້ລາຍງານໄປແລ້ວນັ້ນ, ເຮັດໃຫ້ມີຜົນໄດ້ຮັບຕົວຈິງຄືດັ່ງນີ້. ອັດຕາເງິນເຟີ້ຂອງ ສປປ ລາວ ໃນເດືອນມິຖຸນາຢູ່ໃນລະດັບ 7.4 ສ່ວນຮ້ອຍ, ຫຼຸດລົງ 1.6 ສ່ວນຮ້ອຍ ຈາກລະດັບ 9 ສ່ວນຮ້ອຍ ໃນເດືອນພຶດສະພາ 2026 ເນື່ອງຈາກສະພາບຄວາມຂັດແຍ່ງ ແລະ ການສູ້ຮົບຢູ່ຕາເວັນອອກກາງມີການຜ່ອນຄາຍ, ເຮັດໃຫ້ລາຄານ້ຳມັນເຊື້ອໄຟໃນຕະຫຼາດໂລກ ມີການປັບຕົວຫຼຸດລົງເມື່ອທຽບກັບເດືອນຜ່ານມາ. ດັດຊະນີເງິນກີບສະເລ່ຍສາມຕະຫຼາດທາງການອ່ອນຄ່າ 0.14 ສ່ວນຮ້ອຍ ຈາກ 101.528 ມາເປັນ 101.668 ທຽບໃສ່ເດືອນຜ່ານມາ. ອັດຕາແລກປ່ຽນທົ່ວລະບົບທະນາຄານທຸລະກິດ ທຽບໃສ່ເດືອນຜ່ານມາ, ເງິນກີບອ່ອນຄ່າ 0.66% ທຽບໃສ່ໂດລາ ແລະ ອ່ອນຄ່າ 0.82% ທຽບໃສ່ຢວນ, ແຕ່ແຂງຄ່າ 0.01% ທຽບໃສ່ບາດ. ສ່ວນຕ່າງອັດຕາແລກປ່ຽນລະຫວ່າງທະນາຄານ ແລະ ຕະຫຼາດຢູ່ໃນລະດັບ 0.62% ສຳລັບເງິນກີບທຽບກັບໂດລາ, 0.68% ສຳລັບກີບທຽບບາດ ແລະ 0.75% ສຳລັບກີບທຽບຢວນ. ຄັງສຳຮອງເງິນຕາຕ່າງປະເທດສາມາດກຸ້ມການນຳເຂົ້າສະເລ່ຍ 5.53 ເດືອນ. ອັດຕາສ່ວນໜີ້ບໍ່ເກີດດອກອອກຜົນຂອງທະນາຄານທຸລະກິດ ຫຼື NPL ຢູ່ໃນລະດັບ 0.98%. ບັນດາທ່ານທີ່ນັບຖື, ເພື່ອຍູ້ແຮງການປະຕິບັດພາລະບົດບາດຂອງຂະແໜງທະນາຄານໃຫ້ແຂງແຮງຍິ່ງຂຶ້ນ, ສຳລັບໃນເດືອນກໍລະກົດ 2026 ທະນາຄານແຫ່ງ ສປປ ລາວ ຈະນຳໃຊ້ທຸກທ່າແຮງທີ່ມີ ເພື່ອຄວບຄຸມອັດຕາເງິນເຟີ້, ຫຼຸດຜ່ອນຜົນກະທົບທາງດ້ານເສດຖະກິດຕໍ່ປະຊາຊົນ ແລະ ສັງຄົມ, ຊຶ່ງຈະສຸມໃສ່ຈັດຕັ້ງປະຕິບັດໜ້າວຽກຈຸດສຸມຕົ້ນຕໍຂອງຕົນ ຄືດັ່ງນີ້: ໜຶ່ງ, ສືບຕໍ່ຮັກສາອັດຕາດອກເບ້ຍພື້ນຖານທະນາຄານແຫ່ງ ສປປ ລາວ ໄລຍະ 7 ວັນ ຢູ່ໃນລະດັບເດີມຄື 8%. ສືບຕໍ່ພັດທະນາ ແລະ ຊຸກຍູ້ຕະຫຼາດເປີດໃຫ້ເຄື່ອນໄຫວແຂງແຮງ, ເປັນຕົ້ນແມ່ນສືບຕໍ່ອອກ ແລະ ຈຳໜ່າຍພັນທະບັດທະນາຄານແຫ່ງ ສປປ ລາວ ດ້ວຍອັດຕາດອກເບ້ຍປະມູນຕາມຈັງຫວະການປັບອັດຕາດອກເບ້ຍພື້ນຖານຂອງທະນາຄານແຫ່ງ ສປປ ລາວ ໄລຍະ 7 ວັນ ແລະ ສືບຕໍ່ຈຳໜ່າຍພັນທະບັດລັດຖະບານ. ສອງ, ການຄຸ້ມຄອງເງິນຕາຕ່າງປະເທດ ສືບຕໍ່ປັບປຸງຮ່າງນິຕິກຳຈຳນວນສາມສະບັບຄື ຮ່າງຂໍ້ຕົກລົງວ່າດ້ວຍການຄຸ້ມຄອງບັນຊີເງິນຝາກຢູ່ ສປປ ລາວ, ຮ່າງຂໍ້ຕົກລົງວ່າດ້ວຍການຄຸ້ມຄອງການໂອນເງິນຂອງບຸກຄົນລະຫວ່າງປະເທດ ແລະ ຂໍ້ຕົກລົງວ່າດ້ວຍການຄຸ້ມຄອງການນຳທຶນອອກໄປລົງທຶນຢູ່ຕ່າງປະເທດ. ສືບຕໍ່ປັບປຸງແຜນການປະເມີນກົດໝາຍວ່າດ້ວຍການຄຸ້ມຄອງເງິນຕາຕ່າງປະເທດ, ສືບຕໍ່ຢັ້ງຢືນແຈ້ງລົງທະບຽນຜູ້ນຳເຂົ້າສົ່ງອອກ ໃຫ້ໄປເປີດບັນຊີນຳເຂົ້າສົ່ງອອກ ແລະ ບັນຊີສະເພາະກ່ຽວກັບການລົງທຶນໂດຍກົງຈາກຕ່າງປະເທດ, ພ້ອມທັງຕິດຕາມການຂາຍເງິນຕາຕ່າງປະເທດຂອງຜູ້ນຳເຂົ້າສົ່ງອອກເຂົ້າລະບົບທະນາຄານ ເພື່ອໃຫ້ບັນລຸ 75% ຕາມທີ່ສະພາແຫ່ງຊາດໄດ້ຮັບຮອງ ແລະ ການຂາຍເງິນຕາຕ່າງປະເທດຂອງຜູ້ລົງທຶນໂດຍກົງຈາກຕ່າງປະເທດ ໃຫ້ເຂົ້າລະບົບທະນາຄານຕາມລະບຽບການຕື່ມ. ສາມ, ວຽກງານຄຸ້ມຄອງທະນາຄານທຸລະກິດ ແລະ ສະຖາບັນການເງິນທີ່ບໍ່ແມ່ນທະນາຄານ. ສືບຕໍ່ຄົ້ນຄວ້າເນື້ອໃນຂອງຮ່າງນິຕິກຳຈຳນວນໜຶ່ງ ທີ່ຕິດພັນກັບການສ້າງຕັ້ງ, ການເພີ່ມທຶນຈົດທະບຽນ ແລະ ເງິນລົງທຶນຂອງທະນາຄານທຸລະກິດ ແລະ ສາຂາທະນາຄານທຸລະກິດ. ກະກຽມກວດກາທະນາຄານທຸລະກິດ ແລະ ສະຖາບັນການເງິນທີ່ບໍ່ແມ່ນທະນາຄານ ປະຈຳສົກປີ 2025-2026. ຄົ້ນຄວ້າການຂໍອະນຸຍາດດຳເນີນທຸລະກິດຂອງສະຖາບັນການເງິນຈຸລະພາກທີ່ຮັບເງິນຝາກໜຶ່ງແຫ່ງ, ສະຖາບັນການເງິນຈຸລະພາກບໍ່ຮັບເງິນຝາກ 14 ແຫ່ງ ແລະ ໂຮງຊວດຈຳເກົ້າແຫ່ງ. ຄົ້ນຄວ້າການສະເໜີຂະຫຍາຍທຸລະກິດຂອງສະຖາບັນການເງິນທັງໝົດເກົ້າກໍລະນີ, ພ້ອມທັງສືບຕໍ່ປະຕິບັດມາດຕະການຕໍ່ທະນາຄານທຸລະກິດຈຳນວນໜຶ່ງ ທີ່ມີການລະເມີດລະບຽບຄວາມໝັ້ນຄົງຂອງທະນາຄານແຫ່ງ ສປປ ລາວ. ສີ່, ວຽກງານຄຸ້ມຄອງລະບົບການຊຳລະ. ສືບຕໍ່ຄຸ້ມຄອງ, ຕິດຕາມ, ກວດກາລະບົບການຊຳລະເງິນພື້ນຖານ ແລະ ລະບົບການຊຳລະເງິນທົ່ວໄປ ໃຫ້ມີປະສິດທິພາບ, ສາມາດໃຫ້ບໍລິການຊຳລະໃຫ້ປະຊາຊົນ, ທຸລະກິດ ແລະ ພາກລັດ ໃຫ້ໄດ້ຢ່າງຕໍ່ເນື່ອງ ແລະ ເປັນປົກກະຕິ, ຊຸກຍູ້ ແລະ ສົ່ງເສີມການຫຼຸດຜ່ອນການນຳໃຊ້ເງິນສົດ ໂດຍການຫັນມາຊຳລະດ້ວຍລະບົບເອເລັກໂຕນິກໃຫ້ຫຼາຍຂຶ້ນ. ສືບຕໍ່ອະນຸຍາດໃຫ້ການບໍລິການຊຳລະເງິນພາຍໃນ ແລະ ຂ້າມແດນຂອງຜູ້ໃຫ້ບໍລິການຊຳລະເງິນຢ່າງເປັນປົກກະຕິ. ນອກຈາກນີ້, ສືບຕໍ່ເຜີຍແຜ່ນິຕິກຳໃຕ້ກົດໝາຍທີ່ຕິດພັນກັບລະບົບການຊຳລະ ເພື່ອສົ່ງເສີມຄວາມຮັບຮູ້ ແລະ ຄວາມເຂົ້າໃຈຕໍ່ກັບນິຕິກຳທີ່ຄຸ້ມຄອງລະບົບການຊຳລະຢູ່ທ້ອງຖິ່ນ, ພ້ອມທັງສືບຕໍ່ຄົ້ນຄວ້ານະໂຍບາຍ ແລະ ລະບຽບການທີ່ກ່ຽວຂ້ອງກ່ຽວກັບທິດທາງການຄຸ້ມຄອງຜູ້ໃຫ້ບໍລິການຊຳລະເງິນທີ່ເປັນບໍລິສັດຟິນເທັກ ໃນການໃຫ້ບໍລິການຊຳລະຂ້າມແດນ ແລະ ການເຊື່ອມຕໍ່ລະບົບການຊຳລະຂ້າມແດນ. ບັນດາທ່ານທີ່ນັບຖື ແລະ ຮັກແພງທັງຫຼາຍ, ທັງໝົດນັ້ນແມ່ນການລາຍງານໂດຍສັງເຂບສະພາບການເຄື່ອນໄຫວບາງວຽກງານຈຸດສຸມຂອງທະນາຄານແຫ່ງ ສປປ ລາວ ໃນໄລຍະເດືອນມິຖຸນາ ແລະ ບາງແຜນວຽກຈຸດສຸມໃນເດືອນກໍລະກົດ 2026. ພ້ອມກັນນີ້, ຂໍຄວາມຮ່ວມມືຈາກສັງຄົມໃນການຫຼຸດຜ່ອນ ແລະ ປະຢັດ ການນຳໃຊ້ເງິນຕາຕ່າງປະເທດ ດ້ວຍການຫຼີກລ່ຽງການນຳໃຊ້ເຂົ້າໃນສິ່ງທີ່ບໍ່ຈຳເປັນ ເພື່ອເປັນການຊ່ວຍກັນຮັກສາສະຖຽນລະພາບຂອງອັດຕາແລກປ່ຽນ. ຄຽງຄູ່ກັນນີ້, ຂໍແຈ້ງ ແລະ ຢັ້ງຢືນວ່າ ລະບົບທະນາຄານໃນ ສປປ ລາວ ຍັງສືບຕໍ່ມີຄວາມໝັ້ນຄົງ, ເຂັ້ມແຂງ ແລະ ໃຫ້ບໍລິການຢ່າງເປັນປົກກະຕິ. ພ້ອມທັງຂໍຂອບໃຈມາຍັງສື່ຕ່າງໆ ທີ່ໄດ້ຊ່ວຍເຜີຍແຜ່ຂໍ້ມູນຂ່າວສານທີ່ມີຄວາມຈິງ ແລະ ອະທິບາຍໃຫ້ສັງຄົມໄດ້ເຂົ້າໃຈຕໍ່ລະບົບທະນາຄານຫຼາຍຍິ່ງຂຶ້ນ. ມາຮອດເວລານີ້ອີກເທື່ອໜຶ່ງ, ຕາງໜ້າທະນາຄານແຫ່ງ ສປປ ລາວ, ຂ້າພະເຈົ້າຂໍສະແດງຄວາມຂອບໃຈເປັນຢ່າງສູງ ມາຍັງບັນດາທ່ານທັງຫຼາຍ ທີ່ໄດ້ສະຫຼະເວລາອັນມີຄ່າຂອງທ່ານ ໃຫ້ຄວາມສົນໃຈ ແລະ ເອົາໃຈໃສ່ປະກອບສ່ວນສະໜັບສະໜູນຊ່ວຍເຫຼືອໃນດ້ານຕ່າງໆ ຕາມເງື່ອນໄຂທີ່ມີຂອງຕົນ ຕໍ່ຂະແໜງທະນາຄານຂອງພວກເຮົາມາໂດຍຕະຫຼອດ. ຫວັງເປັນຢ່າງຍິ່ງວ່າບັນດາທ່ານຈະສືບຕໍ່ໃຫ້ການຮ່ວມມືສະໜັບສະໜູນຊ່ວຍເຫຼືອ ແລະ ນຳສົ່ງຂໍ້ມູນຂ່າວສານທີ່ເປັນປະໂຫຍດຕໍ່ສັງຄົມໄດ້ຮັບຊາບໃນແຕ່ລະປະເດັນຕາມຄວາມເໝາະສົມ. ທ້າຍສຸດນີ້, ຂໍອວຍພອນໄຊອັນປະເສີດມາຍັງບັນດາທ່ານທັງຫຼາຍ, ຈົ່ງມີສຸຂະພາບແຂງແຮງ, ມີຄວາມຮັ່ງມີຜາສຸກໃນຊີວິດສ່ວນຕົວ ແລະ ຄອບຄົວ, ມີຜົນສຳເລັດໃນໜ້າທີ່ວຽກງານທີ່ພວມດຳເນີນການຢ່າງຈົບງາມທຸກປະການດ້ວຍ. ຂໍຂອບໃຈ.